ມໍລະດົກ ເອົາບໍ່ ບໍ່ເຈັບ ຄັກໄດ໋ ໄປຮອດດາກຈຶງກໍໄດ້. ເອົາ ພີ່ນ້ອງນີ້ເນາະ ມາພີ້ກໍຕ່າງໄດ໋ພີ່ນ້ອງເອີຍ ບາດນີ້ນະ ພຸ້ນ ບໍ່ໄດ້ຄືຢູ່ສະຫວັນນະເຂດເດີ ໂອ້ ດຳຄະລືຄະລືມາແລ້ວ ພີ່ນ້ອງເອີຍ ໄອ້ພຸ້ນແດດຈົນຈະຕາຍ ລົງມາພີ້ມືດ ພີ່ນ້ອງເອີຍ. ສະບາຍດີເດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຮອດແລ້ວພີ່ນ້ອງເອີຍ ທ່າແຕງທີ່ເກົ່າທີ່ເດີມເນາະ ມາຮອດ ປາດໂທ້ ບໍ່ໄຫວມື້ຄືນ ຮອດຈັກໂມງ ເກືອບນັອກ 4 ໂມງ ກໍຊິວ່າ 4 ໂມງນະ ໄປຈອດຢູ່ເຊເວັ່ນ ຢູ່ປາກເຊ ແລະ ກົດເບາະລົງບັດນີ້ ເງີບໄປ ມາຮອດຫັ້ນປະມານເທົ່າໃດວະ ເກືອບ 2 ໂມງນີ້ແຫຼະ ເງີບໄປ ຕື່ນມາບັດນີ້ 3 ໂມງກວ່າ ໂອ້ ລົງໄປແວະຊື້ນ້ຳກິນ ກັບຊື້ ຫິວເຂົ້າກໍໄດ້ຊື້ຂະໜົມກິນໜ້ອຍໜຶ່ງ ເງີບ ເພາະວ່າ ໂອ້ ພີ່ນ້ອງ ຄັ້ງແລກທີ່ນອນຫຼັບຄາລົດເລີຍ ເພາະວ່າຢ້ານບໍ່ໄຫວນະ ເບິ່ງຄືມັນຊິຕີຕາບໍ່ຂຶ້ນແຫຼະ ກະເທີນແຫຼະວ່າຊິແວະນອນຢູ່ປາກເຊ ບັດກະເລີນໃຫ້ນ້ອງເມກຈອງຫ້ອງໄວ້ຢູ່ພີ້ ກະເລີຍມາພີ້ເລີຍ ກະຂີ້ຄ້ານຮຸບຂຶ້ນຮຸບລົງ ຮຸບເຄື່ອງຮຸບຂອງ ກະເລີຍມາ ອົດມາເລີຍ ພີ່ນ້ອງ ຮອດພີ້ເລີຍ ເນາະ ປະທານເຈັບ ສະບາຍດີເດີປະທານເດີ ມາຂັບປ່ຽນໜ້ອຍຕິລະ ຢ່າ ບໍ່ເມກຍັງນອນບໍ່ຫຼັບ ເປັນຫຍັງ? ໄອ້ຕຽງເຂົ້າຊິງຕະຫຼອດເດ້ຊ່ວງນີ້ ຂັບລົດ ຢາກໃຫ້ໄອ້ຕຽງເຂົ້າຊິງ ບໍ່ຊຽນເດ້ ໄອ້ກໍບໍ່ຊຽນຄືກັນ ໄປ ມາສູ່ຮັບເອົາບ່າວນຸ່ງ ພີ່ນ້ອງເອີຍ ແລ້ວກໍເດີນທາງຕໍ່. ຮະ? ເຈັບແຮງເມື່ອຍ ເປັນ ບໍ່? ມັນເປັນແບບໃດ? ໄປໂຮງໝໍປາກເຊ ເຂົາວ່າບໍ່ມີອີ່ຫຍັງ ມີແຕ່ກະເພາະ ກະເພາະເຂົາສັກຢາປານນັ້ນຍັງບໍ່ເຊົາຊ່ວງ. ມັນເມື່ອຍຊື່ໆນີ້ ເມື່ອຍແບບເວລາມັນເປັນ ຄັນບໍ່ນີ້ເປັນວິນ ມີແຕ່ວິນຫົວ ຄັນບໍ່ແບບມັນເມື່ອຍ ມັນເປັນກັນ ມັນເຈັບບໍ່? ເຈົ້າເຈັບບໍ່? ກໍບໍ່ມີເຈັບແນວໃດ ແບບເຮົາເມື່ອຍ ເອົາເລີຍ ຊ່າງວ່າແທ້ ບໍ່ເຈັບ ບໍ່ປວດ ຫາກເມື່ອຍ ເມື່ອຍ ໄປກວດແຕ່ບໍ່ມີຫຍັງ ບໍ່ມີຫຍັງ ມີແຕ່ກະເພາະ ມີແຕ່ກະເພາະ ໄປສ່ອງເລືອດອີ່ຫຍັງກະ ໄຂມັນອີ່ຫຍັງກະບໍ່ເຂົ້າ ເຄີຍ ອັນນັ້ນບໍ່ ເຈົ້າເຄີຍສ່ອງກ້ອງຢູ່ບໍ່? ສ່ອງ ສ່ອງກ້ອງກະສ່ອງແຫຼະ ສ່ອງ ຮະ ປີນັ້ນສ່ອງ ປີນີ້ບໍ່ ໄປໝໍສະກົນກໍໃຫ້ສ່ອງອີກ ກໍວ່າບໍ່ ກໍຢ້ານ ໄປເອັກຊະເຣ ອັນນັ້ນກໍໄປເບິ່ງຢູ່ບໍ່? ທາງຕາບໍ່ເຫັນນະ ເບິ່ງຢູ່ຕິ ສະມາປິຕິ ໄປ ໄປ ໄປເບິດຕົວທີບຕົວແດນ ໄປໃສ ເອົ້າ ມັນບໍ່ເຈັບບໍ່ປວດ ເບິ່ງໄປແຫຼະ ພີ່ນ້ອງ ເຮັດໄດ້ ຈັກຊິເຮັດແລ້ວ ຄັນເວລາບໍ່ຂຶ້ນນັ້ນ ພໍໄດ້ຢູ່ສ່ຳນີ້ ຄັນເວລາມັນຂຶ້ນແຮງຫັ້ນ ໂອ້ ຕັ້ງເມື່ອຍ ຄັນບໍ່ມີຄົນບີບຫັ້ນ ຕັ້ງບໍ່ເຊົາຈັກເທື່ອ ຫົວໃຈກໍກວດເບິ່ງຢູ່ ແຮງ ໂອ້ ມັນເປັນຕຶກຕັກ ຕຶກຕັກ ບໍ່ ຈະກວດເບິ່ງຢູ່ບໍ່ຫົວໃຈ? ເຂົາວ່າບໍ່ເປັນຫຍັງ ຮະ ປົກກະຕິ ນ້ຳຕານກໍ ອີ່ຫຍັງກໍບໍ່ເປັນ ອີ່ຫຍັງກໍບໍ່ເປັນ ມັນເມື່ອຍນຳ ເບົາຫວານກໍບໍ່ມີ ເນາະ ມັນເຕັ້ນ ຄັນບໍ່ແຖວທ້ອງ ມັນເຕັ້ນຕຶກຕັກ ຕຶກຕັກ ເປັນໂລກງຶດຄືກັນ ຄັນບໍ່ແຖວນີ້ ຮູ້ສາເຫດວ່າຕົວນີ້ມັນເປັນນຳຕົວນີ້ ຍັງວ່າຊິປົວຕົວນີ້ເນາະ ອັນນີ້ເພິ່ນວ່າ ໝໍປາກເຊຄິດວ່າຊິວ່ານັ້ນ ເພາະວ່າບໍ່ມີຫຍັງ ມີແຕ່ກະເພາະຢ່າງດຽວ. ຫຼາຍຄົນກໍຫຼາຍເປັນພີ່ນ້ອງເອີຍ ໂອ້ຍ ໂລກກໍໄດ້ ມັນຂຶ້ນ ເມື່ອຍເດ້ ເວລາຂຶ້ນ ມັນຂຶ້ນແຕ່ເບື້ອງນີ້ ມັນຂຶ້ນແບບມັນເປັນຄືຫາຍໃຈບໍ່ອອກນະ ມັນເປັນແນວນັ້ນ ມັນຈະຜືດໆແດ່ ມັນເປັນ ຈັ່ງໃດບັດມັນລົງແລ້ວ ຄັນລົງແລ້ວ ມີແຮງ ມີແຮງ ມັນເປັນແນວນັ້ນ ເມື່ອຍແລ້ວມີແຕ່ຢາກນອນ ຄັນມັນເຊົາ. ເຮັດແນວໃດສະບາຍນີ້ເນາະ ປົວແນວໃດ? ແບບມັນປ່ຽນ ມັນເຈັບຫັ້ນ ສົມມຸດມື້ນີ້ຫັ້ນມັນເຈັບແນວໜຶ່ງ ມື້ອື່ນມັນຊິເຈັບຫັ້ນແນວຕ່າງອີກ ມັນເປັນ ບໍ່? ເປັນແບບນັ້ນພ້ອມ? ເປັນແບບນັ້ນ ອ້າວ ຄັນບໍ່ ສົມມຸດ ມາຊ່າງມາເວົ້າເປັນຕາງຶດແທ້. ແຕ່ວິນຫົວ ເນາະ ສົມມຸດຄືມື້ ນີ້ ມື້ນີ້ເຈັບອີກແບບໜຶ່ງ ມື້ອື່ນເຈັບອີກແບບໜຶ່ງແລ້ວ. ແມ່ນ. ເຮີ້ຍ ແຕ່ວ່າຄັນບໍ່ນີ້ມີແຕ່ເຈັບແອວ ຄັນບໍ່ເຈັບແອວ ສົມມຸດຄືມື້ອື່ນຫັ້ນ ມັນເປັນແບບເຮົາເມື່ອຍ ຄືມື້ວານເມື່ອຍຈົນກະຊິຕາຍ ຮອດຊິນອນເລີຍ ຫົວໃຈກະເຕັ້ນແບບຕຶກໆຕັກໆ ແນວນັ້ນ ແບບບໍ່ປົກກະຕິ. ເມື່ອຍ ຄັນເຊົາຕອນນັ້ນຫັ້ນ ພໍໄດ້ຢູ່ ຢາກນອນແລ້ວມັນເປັນແນວນັ້ນ. ເຮັດຈັ່ງໃດເດ ສະບັດໄປທົ່ວເບິດແຫຼະ. ໄປໂຮງໝໍສາກົນເຂົາສ່ອງໄຟກໍວ່າບໍ່ມີອີ່ຫຍັງ ໄປໂຮງໝໍຊີວິດໃໝ່ຕອນນັ້ນເຂົາວ່າມີແຕ່ປອດ ປອດອີກ ໄປເຊັກອີກຊຸດທີສອງ ເຂົາວ່າມັນດີເລີຍ. ໄປເຊັກອີກໜຶ່ງກໍປອດກໍດີແລ້ວ. ເອີ ດີແລ້ວ ແຕ່ວ່າ ຈັກແນວວ່າເດ້ເນາະ ອີ່ຫຍັງກໍດີ ອີ່ຫຍັງກໍບໍ່ເປັນ ຮັກເມື່ອຍ. ໄປທາງໝໍຄິດວ່າຖືກເຄື່ອງຂອງມີ ເຂົາວ່າບໍ່ເປັນຫຍັງ ບໍ່ມີໃຜເຮັດໃຜລອງ. ບໍ່ມີຕິ? ແມ່ນ. ທັງຖືກຂອງຖືກຫຍັງກໍບໍ່ມີ? ບໍ່ມີໂດຍ. ແລ້ວ ເພາະວ່າເຮືອນຊານເຮັດ ລູກເຕົ້າເຮັດຜິດພາດກໍບໍ່ມີ ໄປເບິ່ງຢູ່ໃສກໍໄປເບິ່ງໝົດ. ນະ ມີແຕ່ລອງເຂົ້າວັດ ພາລາວໄປວັດທຳບຸນ ປ່ອຍມົກປ່ອຍປາໄປຫັ້ນແຫຼະ ເຮັດໄດ້ຈ້ະ. ເນາະ ມັນ ໄປ ມັນ ອາຈານຕອນເຊົ້າວ່າໄປນອນວັດ ຄຳມັນເປັນແບບນີ້ນະ ເຮົາກໍຕ້ອງເວົ້າເລື່ອງ ເວົ້າຂໍໂທດນຳ ເວົ້າເລື່ອງບາບເລື່ອງກຳເຮົາເນາະ ເຮົາທາງຕາເຮົາບໍ່ເຫັນຫັ້ນນະ. ແມ່ນ. ເຮົາກໍບໍ່ຈັກເດ້ ເຮົາກໍເຮັດໄປແລ້ວ ບາດນີ້ເຮັດໄດ້ຈ້ະ ຄຳເວົ້າໄປນັ້ນແຫຼະ. ບໍ່ກ້ານອນອີກຄົນດຽວ ໃຜຊິກ້ານອນວ່າຄົນດຽວ. ລາງເທື່ອເຮົາກໍບໍ່ຈັກວ່າມັນ ຄືຄົນເຮົາກໍຄືພະພຸດທະເຈົ້າເວົ້າຫັ້ນແຫຼະພີ່ນ້ອງ ມັນມີກຳທຸກຄົນນະ ແລ້ວແຕ່ວ່າອະດີດຕະຊາດເຮົາຊິເຮັດຫຍັງມາ ເຮົາບໍ່ຈັກເດ້. ອັນນີ້ເຮົາກໍເຮັດໄປ ເຮົາກໍລ້າງບາບລ້າງເວນໄປ ກໍເພາະມັນຊ່ອຍໄດ້ ເຮັດແນວໃດ ມີແຕ່ແນວນັ້ນແຫຼະ ເພາະວ່າທາງໝໍກໍເມື່ອຍໄປແລ້ວເດ້ເນາະ. ຕອນມັນຂຶ້ນແຮງ ຄິດວ່າ ໂອ້ຍ ບໍ່ລອດ ຄິດວ່າຊິໄປເລີຍ ຄິດວ່າແນວໃດກໍບໍ່ລອດ ແຕ່ວ່າຄັນມັນເຊົາກໍພໍໄດ້ຢູ່ນຳໝູ່ ເປັນແນວນັ້ນ ພໍໄດ້ຢູ່ນຳໝູ່ນຳເຕົ້າ. ມີແຕ່ແນວນັ້ນແຫຼະ ລອງເບິ່ງ ໃຊ້ຜ້າຂາວນັ່ງສະມາທິເດີ ຢູ່ກັບລົມຫາຍໃຈ ຢູ່ກັບລົມຫາຍໃຈ ບໍ່ຕ້ອງຄິດຫຍັງ ດີ ຊ່ອຍໄດ້ທຸກຢ່າງ. ລອງເບິ່ງ. ໝໍກໍເວົ້າແນວນັ້ນ ໃຫ້ໃສ່ເຄື່ອງຂາວ ຫຼືວ່າໃສ່ຊຸດຂາວ. ໂດຍ ຈິດໃຈສະຫງົບ ແນວກົວທາງໃດກໍເມືອ. ແມ່ນ ໂຕນັ້ນແຫຼະ. ໄປຊະ ເຊົາໄວໆ ແມ່ເດີ. ໂດຍ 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 ຢູ່ດີມີແຮງ. ໂອ້ຍ ທາງໃດກະໄປທາງພຸ້ນກໍມາທາງນີ້ກໍ ຈັກແນວເດ້ພີ່ນ້ອງເອີຍເນາະ. ດວງຕາດວງໃຈ ບໍ່ໄດ້ໄປໂຮງຮຽນບໍ່? ນີ້ເອົາໝາກມ່ວງສະຫວັນນະເຂດນີ້ໄປກິນ ຈັ່ງວ່າເຊົາ. ໝາກມ່ວງສະຫວັນນະເຂດ ຫຼັງສວນເດ້ນີ້. ອີຫຼ້າມາເອົາມ່ວງນີ້ລູກ ເອົາໝາກສົ້ມໄປກິນອະ. ປາໂທ້ ບ່າວນົງ ທຳອະໄລ? ຮະ? ນີ້ຂອງຝາກ. ບໍ່ມີເງິນມີຄຳກໍເກັບໝາກມ່ວງຫຼັງບ້ານນີ້ນະ. ຂອບໃຈຫຼາຍ. ໂດຍ. ມາລາຍລວງ. ທີ່ຝາກໄວ້ ເປັນສຸກເລີຍ. ສຸກແລ້ວເດ້ນີ້ນະ. ສຸກແລ້ວ. ສຸກແລ້ວນີ້. ໃຫຍ່ແທ້ໂຕນີ້. ອ້າວ ນີ້ແຫຼະຜົນງານຂ້ອຍປູກຫຼັງບ້ານ. ນີ້ເລີ່ມເພີ່ມແລ້ວ. ໝວກ ໃຫຍ່ ໝາກລະໂລ. ໂອ້ຍເນາະ. ຢູ່ພີ້ມີບໍ່? ບໍ່ໄດ້ດອກໃຫຍ່. ບໍ່ມີບໍ່? ສຸດແລ້ວສ່ຳນີ້. ນີ້ ສ່ຳນີ້ແຫຼະ ນີ້ ສ່ຳນີ້ແຫຼະ. ແຕ່ວ່າໜ່ວຍນີ້ບໍ່ເຫັນ ຍັງບໍ່ທັນເຫັນ ກຳລັງເຫັນຕົວນີ້ແຫຼະ. ມ່ວງຫຍັງນີ້? ມ່ວງແອັບເປິ້ນ. ມ່ວງແອັບເປິ້ນ. ແອັບເປິ້ນ. ສົ້ມບໍ່? ບໍ່ປານໃດ. ຫວານ ໆ ແບບສົ້ມໆ ຫວານໆ ນະ. ຜ່າບໍ່ແຕກບໍ່? ຮະ? ອັນນີ້ເຂົາວ່າຫຍັງ ເຂົາວ່າຜ່າຫອກແຕກ. ບໍ່ແມ່ນ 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 ອັນມ່ວງພະລັນນະ. ບໍ່? ມັນຊິນ້ອຍໆ ຍາວໆ ແບບນີ້. ຕົວນີ້ບໍ່ແຕກເນາະ? ໂອ້ ບໍ່ແຕກ. ທຸບແຕ່ຫົວຄົນ ຫົວຄົນແຕກ. ອັນສຸກນີ້ຄືຊິຄັກຢູ່ນີ້ນະ. ອັນແຫຼະ ບໍ່ໄດ້ມີ ບໍ່ມີຫຍັງມາຝາກມາຕ້ອນ. ເອົາມາສອງສາມຖົງໄປຝາກ. ເຮືອນນ້ອງເມກແດ່ ປັ່ນກັນກິນ. ມາຈັກໂມງຫະ? 4 ໂມງເຊົ້າ. ເຮົາກໍອອກມາກໍ 9 ໂມງ 10 ໂມງລະ ອອກມາແຕ່ເຮືອນ 10 ໂມງ. ເອົາ ນອນຈັກໂມງອະ? ຮະ? ກໍ 5 ໂມງຂ້ອຍນອນ. 5 ໂມງ. ຕື່ນກໍເກືອບ 11 ໂມງນັ້ນແຫຼະ. ເອົາລູກ ເອົາໝາກກ້ຽງນີ້ເອົາໄປກິນນະ. ໂອ້ຍ ມາໄວ ຂີ່ແບບນັ້ນເລີຍ ແບບຈະຫຼວດເລີຍ. ກໍບໍ່ຈະຫຼວດນະ ມານະ ຂ້ອຍ ຢູ່ໄທ ຂ້ອຍເງີບ ນອນ ຂ້ອຍເງີບຢູ່ອັນປາກເຊຫັ້ນ ປະມານຊົ່ວໂມງປາຍນີ້ແຫຼະ. ນອນຫັ້ນບໍ່? ໄປເຂົ້າເຊເວັ່ນ. ເຂົ້າເຊເວັ່ນອອກມາແລ້ວ ທັນໄດ້ເຂົ້ານະ ຈອດປຶກວ່າກຳລັງຊິເຂົ້າເຊເວັ່ນແຫຼະ ບໍ່ໄຫວ ກົດເບາະລົງນອນເງືອບ ຕື່ນມາວັນນີ້ 3 ໂມງປາຍ ເຂົ້າໄປຊື້ກາແຟກຶກຕໍ່ມາອີກ. ເຊື່ອຢູ່ພີ່ນ້ອງເນາະ ແຕ່ວ່າຢ້ານນັ້ນເດ້ ໄປຜູ້ດຽວ. ນັ້ນແຫຼະ ເຮົາເບິ່ງສະພາບເຮົາມັນບໍ່ໄຫວເດ້. ຖ້າວ່າຂ້ອຍປົກກະຕິກໍບໍ່ເປັນຫຍັງ ແຕ່ອັນນີ້ມັນບໍ່ສະບາຍແດ່ ສອງສາມມື້ແຫຼະ ກິນຢາມັນກໍເລີຍຢາກຫຼັບບາດ. ເປັນຫວັດບໍ່? ເຮົາກໍເລີຍສຽງ ຟັງສຽງກ່ອນ. ກໍຟັງຢູ່ ເຫັນຢູ່ເບິ່ງໃນຄລິບ. ເຮົາກໍຢ້ານມັນເງີບເດ້ ກໍໄດ້ກຶກກ່ອນ ໄດ້ກຶກໜຶ່ງມາກໍຊ່ວງໜ້ອຍໜຶ່ງກໍຢຽບຕໍ່ອີກ. ອັນຕະລາຍ. ຮອດທີ່ທັບ. ແຕ່ສະຫວັນກໍ 500 ເນາະ. ບໍ່ຮອດ. 400 ປາຍ. ມາຮອດພີ້ບໍ່? ໂດຍ. 300 ປາຍ. ນະ. ມາຄົນດຽວ ຢ້ານລົດນັ້ນແຫຼະ. ຢ້ານເຊລົງຮ່ອງໄປໜ້ອຍ ຫຼັບໃນເດ້. ເບິ່ງຢູ່ ແມ່ນເຮົາເບິ່ງ ເຮົາແບບສັນຊາດຕະຍານເຮົານະ ຖ້າບໍ່ໄຫວແມ່ນເຮົາຫາໝ່ອງເງີບໜ້ອຍໜຶ່ງຊ່ວງແລ້ວກໍໄປ. ໂດຍ. ແຕ່ວ່າຄັນບໍ່ເປັນຫຍັງກໍບໍ່ຢ້ານດອກພີ່ນ້ອງເອີຍ ບໍ່ຕຽງ ແຕ່ວ່າອັນນີ້ມັນບໍ່ສະບາຍ ຍັດຢາລົງໄປບາດນີ້ ມັນ ເມົານະ. ແມ່ນ. ເມົາຢາເນາະ. ນັ້ນແຫຼະ. ບ່າວນົມກະແຫຼະ ອັນກິນຢາແລ້ວ ລົດຈັກຍັງຢາກສັ່ນລົງຮ່ອງ ໄດ້ກິນຢາ. ບໍ່ຈັນເດ້ແຕ່ກີ້ ແກ່ເຂົ້າສານໃຫ້ຫຼັງລົດ ໄປຈັ່ງໃດ ກາງເວັນນະ. ສັ່ນລົງຮ່ອງ. ບຸບ ກອງເອົາຫຍອບຢູ່ ເຂົ້າສານເຮຍເບິດ ກໍບໍ່ຖ່າຍຄລິບໄວ້ອີກໄດ້ ກໍວ່າຄືບໍ່ຖ່າຍຄລິບເບິ່ງນີ້ ອາຍໝູ່ນະ. ໂອ້ຍ ຕາຍ ອາຍຄົນວ່າ ລຸກມາຈັກທີຈັກກະເມັດ. ສະພາບຕົວເອງເນາະ. ມັນຫຼັບບາດດຽວເດ້ພີ່ນ້ອງ. ໂດຍ. ເວລາເຮົາເມື່ອຍ ພໍໄປແບບນີ້ເມື່ອຍເດ້. ເມື່ອຍ. ຄືວ່າຕຽງ ເສຍພັກໄປເຊົາ. ສອດພຸ້ນ ມາເຊໂປນ ສອດພີ້ ຂ້າມໄທ ສອດ. ເຫັນແວບໆນະພີ່ນ້ອງ ແບບເມຍນ້ອງວ່າຫາຍຕົວ ແວບໆ. ນິນຈາບໍ່? ເບິ່ງວ່ານີ້ ຖ້າວ່າປົກກະຕິນີ້ ບ່າວຕຽງຊິເປັນຄົນທີ່ອຶດແຮງ ພີ່ນ້ອງ ເລື່ອງພູມຕ້ານທານນີ້ ຄືຖ້າວ່າເຮົາພັກຜ່ອນເຕັມທີ່ຫຍັງນີ້ ໄປນຳໝູ່ນີ້ ໝູ່ເປັນນີ້ຂ້ອຍບໍ່ເປັນນະ ໄຂ້ນະ. ເນາະ. ບັດນີ້ເຮົານີ້ ມັນພັກຜ່ອນບໍ່ພຽງພໍເດ້. ແມ່ນ. ບັດຮ່າງກາຍເຮົາມັນບໍ່ໄຫວບັດນີ້ ມັນກໍບໍ່ລອດນະ. ປົກກະຕິຄັນຂ້ອຍນອນເຕັມອີ່ມຫຍັງ ພັກຜ່ອນຈົບເຈື່ອນີ້ ເນາະ. ບໍ່ເປັນງ່າຍໂລກ. ແຕ່ຂ້ອຍຂີ່ລົດນັ້ນຊິຍັງຫວັດເລີຍເນາະ ຫວັດຕິດນີ້ ຍັງບໍ່ເຊົາເລີຍ. ໄປ. ນັ້ນແຫຼະ ເຮັດກິນກ່ອນ. ເອົ້າ ເຮັດຫຍັງນະ? ນັ້ນກ້ອຍໄກ່. ຕົ້ມໄກ່ເນາະ ພີ່ນ້ອງເອີຍ. ເຮັດກິນກ່ອນ ກິນເຂົ້າກ່ອນ. ສັກໜ້ອຍກ່ອນຊະ ໄປ ໄປ ມາເບິ່ງຊະ ໃສ່ອີຫຍັງ? ໃສ່ຜ້າຂາວເລີຍ. ບໍ່ມີຫຍັງ ໄມ່ມີອະໄລ ແຕ່ອາເຮັດນະ ກ້ອຍບໍ່? ຮະ ກ້ອຍເດ້. ຢ້ານຝົນຕົກນະ ຊິເອົາອັນນັ້ນໄປ ພາກິນພາໄປ ມາ. ເນາະ. ເອົາເຄື່ອງໄປໃຫ້ນ້ອງອັບດຸນ. ໂອ້ ອັບດຸນ. ອັບດຸນຂີ້ໄຫ້. ອັບດຸນຂີ້ໄຫ້. ເອົາບາບເນາະ. ອີຫຍັງນີ້? ໃສ່ໝາກຈອງ. ຈອງ. ອັນນີ້ບໍ່? ໂດຍ. ອັນໄປກີ້ນີ້ ເອົາໄປຢູ່. ເຮັດຈັ່ງໃດ? ມື້ນັ້ນ ມັນແຫ້ງເລີຍ. ເນົ່າເບິດ. ແສນສິບານ. ບ້ານນີ້ຊື້ບໍ່ເຈັດຊື້ໄປ. ຈົນລົດເນົ່າ. ເຮັດຕິໄອ້ໜຸ່ມ. ໄປ. ແຊ່ໄວ້. ໝົດເລີຍໜ້ອຍດຽວ ເບິ່ງເຂົາມາກ່ອນ. ຢ່າ ຢ່າ ຢ່າ. ເຂົາໄປດາກຈຶງຫັ້ນ ເຂົາກຳລັງເຂົ້າໄປມື້ນີ້. ດາກຈຶງກໍມີບໍ່? ບໍ່ແມ່ນ ດາກນັ້ນ ອັດຕະປື. ກໍລືມແລ້ວ ມີຫຼາຍ. ໄປເລີຍ. ອັດຕະປື ອັດຕະປືເນາະ. ດາກຈຶງ ບໍ່ມີເນາະ. ຄືກັນກັບບ້ານ. ຈັກຊິຊອຍແລ້ວ ໄດ້ກິນໄດ້. ຊອຍເບິ່ງ. ບໍ່ໃສ່ຫຼາຍເນາະ. ແລ້ວແຕ່ນະ. ແມ່ນຫຍັງນີ້? ເຂົ້າຂົ້ວ. ເອົາມ່ວງ. ມ່ວງກັນ. ແບ່ງເອົາເມືອຕິ. ຄືໃຫຍ່. ແຕ່ບໍ່ເຈັບບໍ່ເມືອເຮືອນ. ຈັກຊິ ສົ້ມບໍ່ ຫຼືຫວານ? ກະສົ້ມໆ ຫວານໆ. ເມືອເຮືອນເດ້ບໍ່ເຈັບ. ບໍ່ໄດ້ເມືອເຮືອນເລີຍ. ເມືອມື້ດຽວກັບອ້າຍ ກັບບ່າວເມກ ກັບອ້າຍໜຸ່ມ ເມືອມື້ດຽວ ແຕ່ບໍ່ໄດ້ຂຶ້ນເຮືອນ. ເດືອນນີ້ ເຮັດໃຊ້ເດືອນໜຶ່ງໃນຊຸດນັ້ນ ແມ່ນບໍ່? ປ່ຽນຢູ່ ແມ່ນບໍ່? ອໍ ອ້າຍຕາລາຍບໍ່? ວ່າສັກຢູ່ ວ່າສັກຢູ່ ປ່ຽນເຄື່ອງຫຼາຍຊຸດຢູ່ ສີ່ຄູ່ ບໍ່ໄດ້ສັກ ເກືອ ໃສ່ນ້ຳປາ ປາແລ້ວ ເຜັດເນາະ ເຜັດເນາະ ເຂົ້າຂົ້ວ ເຂົ້າຂົ້ວ ມີດມັນ ເອົາບໍ່ຂົ້ວ ບໍ່ຂົ້ວ ໃສ່ໜ້ອຍໜຶ່ງກໍໄດ້ ມັນຢາກ ແຕ່ຄະແນຕິ ກໍ ໂອ້ ໄຄເລີຍດຽວນີ້ນະ ຄະແນບໍ່ເປັນຫຍັງເລີຍ ແລ້ວຈັ່ງວ່າຢາກເພີ່ມ ເພາະວ່າໄປວັດຊື້ອີກຢາຕົວ ໂອ້ຍ ຢາທາງໃດ ຢາເມັດດຳ ເມັດດຳເມັດເຫຼືອງ ໝົດແລ້ວ ໝົດແລ້ວ ໄປວັດຊື້ໃໝ່ ວັດພຸ້ນ 33 ເພາະວ່າແມ່ເຖົ້າ ເຖົ້ານັ້ນຍ່າງເລາະເລີຍ ໄຂ້ຄັກເດ້ຢາ ໄດ້ເກາະ ນ້ອງເປັນບໍ່? ນ້ອງເປັນ ເປັນນັ້ນແຫຼະ ແນ່ ເປັນຫຍັງ? ຕັ້ງຕິດນຳກັນເບິດ ເປັນຫຍັງ? ກະເພາະລຳໄສ້ ອໍ ນ້ອງບໍ່ເປັນບໍ່? ນ້ອງເທົ່າໃດປີ? ເວົ້າເລື່ອງກະເພາະນີ້ເທົ່າໃດປີ? ເຈົ້າ ໄດ້ລະ ໄດ້ລະ ເກືອ ເກືອ ບໍ່ໄດ້ກໍບໍ່ໄດ້ ເຈົ້າວ່າໄດ້ຊະ ຄືຂ້ອຍບໍ່? ໃສ່ເດ້ ຢ້ານວ່າປາກຂ້ອຍກິນເຄັມນະ ຢ້ານຊິວ່າເຮົາໃສ່ເຄັມໂດຍເປັນໝູ່ກິນນຳເຮົາບໍ່ໄດ້ ກິນເຄັມເດີ ໂອເຄ ໂອເຄ ໄດ້ລະ ມາແລ້ວ ມາແລ້ວ ບ່າວເຈັບ Channel ປາດໂທ້ ພີ່ນ້ອງເອີຍ ມາ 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 ຈວດ ຈວດ ເອົາເດ້ ໂຕະມາຕັ້ງໄວ້ກໍໄດ້ນ້ອງ ສະບາຍດີ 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 ມາຜູ້ໃດອ້າຍ? ມາມື້ນີ້ແຫຼະ ມາແຕ່ງງາມເດ້ ດີໃຈທີ່ໄດ້ເຫັນອ້າຍ ດົນແລ້ວບໍ່ໄດ້ເຫັນ ກິນເຂົ້າແລ້ວບໍ່? ກິນແລ້ວ ມາ ມາກິນເຂົ້າ ມາ ກຳລັງກິນເຂົ້າ ມາ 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 ມາພີ່ນ້ອງເອີຍ ກິນເຂົ້ານຳກັນ ບາດນີ້ທາງນ້ອງສາວມາຢ້ຽມ ກິນເຂົ້າບໍ່ກິນ ໄດ້ກິນເຂົ້າກໍບໍ່ກິນ ມາ ມາກິນເຂົ້າ ບ່າວນົງຫາເຂົ້າສູ່ກິນ ໂອ້ ພີ່ນ້ອງເອີຍ ມີຕົ້ມໄກ່ ແລ້ວກໍກ້ອຍໄກ່ເນາະ ແລ້ວກໍແຈ່ວໝາກພິກລາວໃຕ້ ໝາກແຕງລາວໃຕ້ ມາ ເອົາ ພີ່ນ້ອງເອີຍ ຝົນກໍມາແລ້ວ ວ່າກິນເຂົ້າກິນນ້ຳແລ້ວ ຊິເອົາເຄື່ອງເອົາຂອງໄປໃຫ້ນ້ອງອັບດຸນກ່ອນ ແຕ່ຈັກຈັ່ງໃດເນາະ ເບິ່ງຟ້າເບິ່ງຝົນກ່ອນ ວ່າຊິຊື້ເຂົ້າໃຫ້ນ້ອງເພິ່ນພ້ອມ ເປັນໃດກໍໄປສືບຕໍ່ພຸ້ນແຫຼະ ບ່າວຕຽງກໍລົງມາລາວໃຕ້ແລ້ວ ພີ່ນ້ອງເອີຍ ກໍຊິຕະເວນໄປຊ່ອຍແຕ່ລະເຂດ ແຕ່ລະເຂດ ຊິມີນ້ອງນ້ຳຝົນ ແລ້ວກໍມີນ້ອງອີ່ຫຍັງອີກຄົນໜຶ່ງນັ້ນແຫຼະ ດຽວເດີ ລືມຊື່ລະ ສົ່ງຮູບມາໃຫ້ຢູ່ ຢູ່ໃສ? ເດ້ ນ້ອງຫຍັງ? ນ້ອງພິນບໍ່? ເພິ່ນຝາກເງິນມາໃຫ້ ມີຄົນຝາກເງິນມາໃຫ້ 1000 ບາດນະ ກໍຄືລາວຊ່ອຍເປັນເຂດໆໆໆໄປ ດອນ ມັນກໍດອນ ກະດອນພຸ້ນນະ ດຽວຈັ່ງວ່າກັນ ພີ່ນ້ອງ ມາກິນເຂົ້າກິນນ້ຳກ່ອນ ດຽວຂໍໂຕເດີນທາງ ຮອດແລ້ວເດີ ລາວໃຕ້ ພີ່ນ້ອງເອີຍ ຕ້ອນຮັບຢ່າງດີເດີ ໂຈກໆມາແລ້ວ ຝົນກໍໄດ້ ເອົາ ຢູ່ດີມີແຮງ ພີ່ນ້ອງເອີຍ ສະບາຍດີເດີ ພີ່ນ້ອງເດີ ມາ ມາກິນເຂົ້າ ເຂົ້າກິນເຂົ້າໄປ ບ່າຍລະ.